ຊາວໜຸ່ມກະຊວງການເງິນຈັດກອງປະຊຸມປະເມີນວຽກງານສີບຸກຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ໂດຍການເປັນປະທານຂອງສະຫາຍ ນາງ ແກ້ວອຸດອນ ແສງມະນີວົງ ຄະນະບໍລິຫານງານພັກ, ເລຂາທິການ, ຫົວໜ້າຫ້ອງການສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະ, ມີຄະນະບໍລິຫານງານຊາວໜຸ່ມກະຊວງການເງິນ, ພາກສ່ວນກ່ຽວຂ້ອງສອງຝ່າຍເຂົ້າຮ່ວມ. ໂອກາດນີ້ ສະຫາຍ ສົມຈິດ ຄຳມຸງຄຸນ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມກະຊວງການເງິນ, ຫົວໜ້າຫ້ອງການກະຊວງການເງິນ ໄດ້ຂຶ້ນຜ່ານຮ່າງບົດລາຍງານວຽກງານຂະບວນການໃນປີ 2023 ຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນການເຄື່ອນໄຫວການຈັດຕັ້ງປະຕິບັດບັນດາເນື້ອໃນຂໍ້ແຂ່ງຂັນສີບຸກ, ເຊິ່ງແຕ່ລະໜ່ວຍໄດ້ເປີດຂະບວນການສີບຸກຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ໂດຍການຈັບມືຮັບຮອງຂໍ້ແຂ່ງຂັນດັ່ງກ່າວ, ເຊິ່ງສະແດງອອກໃນແຕ່ລະດ້ານຄື ດ້ານແນວຄິດການເມືອງ, ການຝຶກຝົນຫຼໍ່ຫຼອມຮ່ຳຮຽນ, ວຽກງານວິຊາສະເພາະທີ່ພົ້ນເດັ່ນ, ວຽກງານຂະບວນການ ແລະ ຊ່ວຍເຫຼືອສັງຄົມ, ດ້ານການປັບປຸງ ແລະ ກໍ່ສ້າງການຈັດຕັ້ງ, ດ້ານວິຊາຊີບ ແລະ ສ້າງວຽກເຮັດງານທຳ, ໂດຍສະເພາະຜົນງານການຈັດຕັ້ງເກົ້າມາດຕະຖານຂອງຄະນະສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງໄດ້ຍົກໃຫ້ເຫັນຈຸດອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການເຄື່ອນໄຫວໃນປີ 2024. ໂອກາດດຽວກັນນີ້, ສະຫາຍ ນາງ ແກ້ວອຸດອນ ແສງມະນີວົງ ກໍໄດ້ສະແດງຄວາມຊົມເຊີຍຕໍ່ຄະນະບໍລິຫານງານ ຕະຫຼອດຮອດສະມາຊິກຊາວໜຸ່ມທົ່ວກະຊວງການເງິນ ທີ່ໄດ້ຕັ້ງໜ້າຈັດຕັ້ງປະຕິບັດບັນດາຂໍ້ແຂ່ງຂັນມາດຕະຖານຕ່າງໆ ຕາມທິດທາງຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງໃນໄລຍະຜ່ານມາ ວຽກງານຂະບວນການຂອງຊາວໜຸ່ມກະຊວງການເງິນ ເຫັນວ່າມີບັນຍາກາດຟົດຟື້ນ, ມ່ວນຊື່ນສົມຄວນ, ແຕ່ເຖິງຢ່າງໃດກໍດີ, ຮຽກຮ້ອງໃຫ້ຄະນະບໍລິຫານງານຊາວໜຸ່ມກະຊວງການເງິນ ໃຫ້ເອົາໃຈໃສ່ໃກ້ຊິດຕິດແທດໃນແຕ່ລະແຜນງານ, ໜ້າວຽກ ເພື່ອສາມາດກຳໄດ້ສະພາບທີ່ຍັງບໍ່ມີຄວາມຄ່ອງຕົວຂອງວຽກງານຂອງສະມາຊິກ ເພື່ອແກ້ໄຂໄດ້ທັນການ. ເຊື່ອໝັ້ນວ່າດ້ວຍກຳລັງແຮງ, ເງື່ອນໄຂ, ຂໍ້ສະດວກຫຼາຍດ້ານຂອງຊາວໜຸ່ມກະຊວງການເງິນ ຈະສາມາດຈັດຕັ້ງປະຕິບັດວຽກງານສີບຸກ ແລະ ໜ້າວຽກອື່ນໆໄດ້ຕາມລະດັບຄາດໝາຍມາດຕະຖານຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກໄດ້ດີເປັນກ້າວໆ.